ກິນມັນຕົ້ນ ເຂົາຂາຍອັນນັ້ນແຫຼະ ຊື້ເຂົ້າກິນ ສັບປະຫຼັງເນາະ. ນັ້ນດອກ ປູກມັນ ກໍກິນກໍບໍ່ຄືເຮົາເຮັດແຫຼະ ກິນ ເນາະ ພໍ່ຕູ້ເນາະ. ແມ່ນແລ້ວ ເຮົາເຮັດໃສ່ເລົ້າແມ່ນແຫຼະ ປານນັ້ນກໍຍັງຂາດໆເຂີນໆ ຜູ້ອື່ນກໍມີ. ເຊີນແມ່ນເຮັດແນວອື່ນມາຊື້ເຂົ້າ ໂອ້ຍ ກິນໃຫ້ເຂົາ. ສະບາຍດີເດີພໍ່ຕູ້ເດີ. ບໍ່ໄດ້ອັນນີ້ ສະບາຍດີ. ໂດຍ ສະບາຍດີ. ຄືຂອງກິນກໍບໍ່ໄດ້ຊື້ໄດ້ແລກຫຍັງດອກ ຂ້າໄກ່ຕົວເອງ. ເອົາຕົວ ນ້ຳ ນີ້ແຫຼະ ເອົາ ຂອບໃຈ. ເຮັດແນວໃດຊັ້ນ ມັນຍາກ ເຮັດຢູ່ເຮັດກິນອີກເນາະ. ເວົ້າໃສ່ເຂົາແລ້ວຢູ່ ກູຈະໄປຫາອັນນັ້ນໄດ໋ ວ່າໄປຫາແມ່ຊູໄດ໋ ຫາກະຈັ່ງໄປດອກເຂົາວ່າ. ເຮັດແລ້ວກ່ອນ ແລ້ວຊະກ່ອນເຂົາວ່າ. ຢອດເຂົ້າຢອດນ້ຳແລ້ວກັນຕິພໍ່ຕູ້. ເນາະ ຫາກະສອງມື້ໄດ໋ ສອງມື້ນີ້ແຫຼະ. ວານນີ້ນັ້ນ ຂອບໃຈ. ອັນ ຢ່າວ່າເມື່ອຍໄຖນາ ວານນີ້ນັ້ນ ພໍ່ຕູ້ເພິ່ນບໍ່ໄດ້ໄຖເນາະ ໄດ້ 6 ໄຮ່ ບໍ່ໄຖກັບລູກກັນແລ້ວ. ບໍ່ໄດ້ໄຖ ບໍ່ໄດ້ ເຂົານອນຢູ່ເຮືອນຕ່ຳຫັ້ນ ສອງຄົນ. ເອົ້າ ພໍ່ຕູ້ເປັນເພິ່ນຫຼັງອັນນັ້ນນະ. ຮະ? ຮະ ຄືວ່າໄມ່ມີສັງກະສີເລີຍ. ເອົ້າ ມັນເລີກໄປມື້ນັ້ນເດ້ ເລີກໄປແລ້ວ. ໂອ້ຍ ນະໄປລະ ຄືນວານນີ້ບໍ່? ເອົາແຕ່ພຸ້ນແລ້ວ ບໍ່ທັນໄດ້ມຸງ. ມັນມາສອງມື້ແລ້ວກໍມາເຫັນເນາະ ມຸງມັນຢາ. ເຮັດໃຫ້ມັນແລ້ວອັນນັ້ນຊະກ່ອນນະ ເຮັດເອົາບໍ່ໄດ້ຫຼາຍເດ້ ເຮັດເອົາແຕ່ອັນຖ້າຂ້າກົກໄມ້ໃຫ້ລູກໄປພຸ້ນໄດ໋. ຫາກໍເບິດສາມຊອກ ເຂົາອັນຍອດນັ້ນ. ອໍ ຖາມເຂົານັ້ນວ່າມັນຊິເບິດຫຼາຍປານໃດເຮີ້ຍ ເບິດຢູ່ຫວ່າງຫ້າຊອກເຂົາວ່າ. ໂອ້ ໂທ້ ຫ້າຊອກ ມັນກໍກວ່າດຳແລ້ວນີ້ວ່າ ມັນເປັນແນວໃດເຈົ້າວ່າ ມັນອອກ ມັນຖີ່ແທ້ບໍ່ ກໍບໍ່ໄດ້ຖີ່ເຂົາວ່າ. ໂອ້ ສະຫຼຸບອັນຢອດເບິດຜົງເລີຍບໍ່ຕຸ? ບໍ່ ເອົາເຄິ່ງດຽວນະ ເອົາ ຄັນມັນໄດ້ກໍຫວ່າງ 100 ນີ້ກໍຢ່າມັນນະ ດຽວນີ້ວົນວາຍພຽງແຫຼະ ຢອດໄປພຽງເກລຍ ໃຜຊິມາກິນມາອັນນັ້ນນຳນັ້ນ ບໍ່ ນີ້ກໍໃນເລົ້ານັ້ນກໍຍັງຊິຂາຍຢູ່ນີ້. ຕົວເກົ່າຍັງບໍ່ທັນເບິດເນາະ. ໂອ້ຍ ຍັງຢູ່ 100 ປາຍພຸ້ນເຂົ້າໃນເລົ້າ. ກໍຕົວເກົ່ານີ້ກຸ້ມບັນຊີເດ້ ບໍ່ໄດ້ຄວ້າອອກຈາກຊອບໄດ໋. ແລ້ວຊິຂາຍ ມ້ຽນໄປຊ່າງ ເນາະ ປະຕູກິນ ເອົາມ້ຽນຈັກຫວ່າງອັນ ແຕ່ນີ້ໄປອັນ ຫາເດືອນ 12 ມັນບໍ່ເບິດ 20 ດອກເນາະ ຜູ້ດຽວນີ້. ຍັງເກັ່ງ ຄືເບິ່ງຊອບໜຶ່ງ ຂ້ອຍຊີ້ມາເປັນເດືອນ. ຈັ່ງເບິດ ຍັງບໍ່ເບິດຕິປະຕູ? ຮະ? ຊອບໜຶ່ງເດືອນໜຶ່ງຍັງບໍ່ເບິດ. ຂ້ອຍໄປຊີ້ແຕ່ເດືອນນີ້ອອກໃໝ່ຈັກຄ່ຳບຸ. ກໍຍັງຢູ່ເຕັມກະຖາງອັນນ້ຳສີນັ້ນ ຍັງຢູ່ຖັງໜຶ່ງນີ້ ເຂົາມາກິນນຳໄດ໋ນີ້ກໍດີ. ເນາະ ເພິ່ນມາຈັກຄົນ? ມາກັບລຸງເພິ່ນຄືເກົ່າບໍ່? ມາສອງຄົນ ມາກັບລຸງມັນ. ລູກຊາຍນະກັບລຸງ ອ້າຍເມຍມັນນະ. ເມນະໄມ່ມານຳ ເມເພິ່ນນະ? ເອົາ ມາໄດ້ລູກນ້ອຍ. ຫາກໍໄດ້ອັນ ວ່າງອັນ ຈັກຮອດແລ້ວບໍ່ 10 ມື້ 10 ປາຍມື້ນີ້ແຫຼະ ຄັນມັນໄດ້. ມັນອອກກຳແລ້ວບໍ່? ຮະ? ມັນອອກກຳອັນນັ້ນແລ້ວບໍ່? ອອກແລ້ວ. ຢູ່ກຳກໍ 13 ຄືນພຸ້ນ ເຂົາຈຶ່ງໄດ້ອອກ. 20 ປາຍມື້. ແມ່ໃໝ່ເນາະ. ແມ່ໃໝ່ເນາະ. ແມ່ໃໝ່ບໍ່ໄດ້ຢູ່ດອກ ກິນໝາກໄມ້ເຮົານີ້ແຫຼະ. ໝາກໄມ້ກິນຢາເຢັນ ບໍ່ໄດ້ຢ້ານດອກ ໝາກໄມ້ນີ້ນະ. ໂດຍ ໂດຍ. ເຂົາຝາກມາ ຊື້ເມືອອັນໃຫ້ເຂົານີ້ກໍສອງຄົນແລ້ວເດ້ ຝາກມານຳເຂົານີ້ແຫຼະ. ໂອ້. ເຫັນຜູ້ນີ້ກິນແລ້ວບັດມັນສະບາຍເດ້ບັດນີ້ເນາະ. ມັນບໍ່ໄດ້ອັນຍ່າງ ບໍ່ໄດ້ຫຍັງເດ້. ອັນ ຄັນວ່າຕາມໂບລານເຮົານັ້ນຍ່າງເນາະ ກິນໝາກໄມ້. ແມ່ນ. ໃສ່ເນາະ ໃສ່. ກິນໝາກໄມ້ ກິນຫຍັງໄດ້ ກິນຫວານ ຖ້າຜູ້ບໍ່ຢູ່ນັ້ນ ອັນນີ້ມັນໝາກໄມ້ຢູ່ໃນປ່ານີ້. ກິນກໍບໍ່ມີພິດຫຍັງອີກ ກິນໂລດ. ເນາະ. ຢູ່ໃນກຳ ຢູ່ໃນອັນນັ້ນກໍແມ່ນກິນໂລດ. ບໍ່ໄດ້ຍາກວ່າຊິຢ້ານພິດນັ້ນພິດນີ້ ແກງລູກໄມ້ ແກງປາ ແກງກໍລາບຊີ້ນ ລາບໄຂ່ ກິນເບິດນະ. ໂອ້. ຢູ່ໃນອັນໄຜ່ນັ້ນ. ຄັກແລ້ວຕົວນັ້ນເນາະ. ຜູ້ບາງຄົນ ໂອ້ ຕ້ອງຄະລຳນັ້ນຄະລຳນີ້. ມາກີ້ນີ້ຄືອັນໄດ້ຍິນພໍ່ຕູ້ຄຸຍໂທລະສັບກັບໃຜກີ້ນີ້? ກີ້ນີ້ບໍ? ແມ່ນ. ອັນລູກຊາຍ. ລູກອັນນັ້ນ. ຄຸຍກັບລູກຊາຍບໍ? ເຮົາລະວ່າສຽງຜູ້ຍິງເດ້. ເປັນໄດ້ໃສ່ປະຕູຜູ້ສາວອັນຫຍັງ? ບ້ານຫຼັກຊາວ. ບ້ານຫຼັກຊາວບໍ່? ສາວຜູ້ໄທຫັ້ນໃດ໋. ແມ່ນ. ຍັງໂທມາຫຼິ້ນນຳຢູ່ບໍ່? ໂທ ມື້ນີ້ມັນກໍໂທມານີ້ ເບິ່ງຊິໂທໃສ່ມັນຫັ້ນ ຊິໃຫ້ ຊິໃສ່ກ້ອງໃຫ້ມັນເບິ່ງວ່ານີ້ ໃຫ້ມັນເປີດນັ້ນ ອັນນັ້ນ. ເວລາເຂົາເຈົ້າເວົ້າຜູ້ໄທໃຊ່ກໍເຂົ້າໃຈຢູ່ບໍ່ ພໍ່ຕູ້ເນາະ ເວົ້າພາສາບ້ານເຮົາຫັ້ນນະ. ມັນພຽງບໍ່ດອກ. ສໍຣີບໍ່? ມັນບລັອກອອກບໍ່ນີ້? ນີ້ ຕິດບໍ່? ຕິດແລ້ວ. ກົດຜິດກິນ ໂອ້ເລີຍ ພູມຕາກໍແມ່ນຳບໍ່? ບໍ່ ສາວຜູ້ໄທ ເພາະວ່າມ່ວນເດ້ພໍ່ຕູ້ເນາະ ສາວຜູ້ໄທເນາະ ໄທຫຼັກ 20. ມ່ວນ ເອົາສຳນຽງມ່ວນເດ້. ເພິ່ນບໍ່ວ່າງລະນານແລ້ວ. ໃສອັນບັດບໍ່ ອັນນັ້ນນະ ຮ້າຍບໍ່? ຮ້າຍບໍ່ ຈັ່ງບໍ່ເປີດເຄື່ອງ ບໍ່ຮັບ. ເຈົ້າຍັງບໍ່ໄດ້ເຮັດນາບໍ່ ດຳນາບໍ່ ທາງນັ້ນ? ເຂົາບໍ່ໄດ້ເຮັດນາ. ໂອ້ ຄືສະບາຍແທ້ ພໍ່ຕູ້ບໍ່ໄດ້ເຮັດນາ. ເອົາ ຫວ່ານເອົາບໍ່? ຢອດເອົາ. ເຂົາຫາກິນໄດ້ໃໝ່ ເຂົາກໍບໍ່ເຮັດແລ້ວເນາະ. ເຂົາດຳໄຮ່ເອົາບໍ່? ເຂົາເຮັດໄຮ່ເອົາ. ເຂົາເຮັດໄຮ່ຄືກັນກັບແຖວເມືອງນອງ ເຊໂປນ ທາງມັນລົງໄປທາງວິລະ ທາງອັນນັ້ນພຸ້ນແລ້ວ ທາງອັນ ເມືອງອັນ ອັນນັ້ນ ເມືອງນົງ ເມືອງນອງເນາະ. ເອີ ເມືອງນອງ ເຊໂປນ ເມືອງນອງ ເຂົາບໍ່ໄດ້ເຮັດນາຈັກເທື່ອໃດ ເຮັດແຕ່ໄຮ່ໃດ. ເອີ ຄູ່ມື້ນີ້ນະ ເຂົາອາໄສກິນອັນມັນຕົ້ນນັ້ນ ເຂົາປູກມັນຕົ້ນ ມັນອັນນັ້ນ ກິນມັນຕົ້ນ ເຂົາຂາຍອັນນັ້ນແຫຼະ ຊື້ເຂົ້າກິນ ສັບປະຫຼັງເນາະ. ນັ້ນດອກ ກໍກິນກໍບໍ່ຄືອັນ ບໍ່ຄືເຮົາເຮັດແຫຼະ ກິນ ເນາະ ພໍ່ຕູ້ເນາະ. ເອີ ແມ່ນແຫຼະ ເຮົາເຮັດໃສ່ເລົ້າແມ່ນແຫຼະ ປານນັ້ນກໍຍັງຂາດໆເຂີນໆ ຜູ້ອື່ນກໍມີ. ເຊີນແມ່ນເຮັດແນວອື່ນມາຊື້ເຂົ້າ ໂອ້ຍ ຂ້ອຍເຫັນແລ້ວນະ ແຖວອັນ ບ້ານອັນ ສະໝວຍນີ້ ເມືອງສະໝວຍ ອັນຍາມນີ້ໃດ ໄປຂຸດນາຮັບຈ້າງເຂົາເດ້ ໝົກມັນຕົ້ນກິນຢູ່ປ່າ ມັນຕົ້ນອັນນີ້ແຫຼະ ມັນຕົ້ນຂາຍ. ເອີ ເນາະ ພໍ່ຕູ້ເນາະ. ກິນແບບວ່າກິນແບບບໍ່ພໍຕາຍຫັ້ນນະ ກິນແບບພໍຢູ່ໄປວັນໆນີ້. ເອີ ພໍໄດ້ຢູ່ນຳແຫຼະ ຢ່ານະ ບໍ່ແມ່ນວ່າຊິກິນນັ້ນອີ່ມຄືກິນເຂົ້າກິນນ້ຳເຮົານີ້. ແມ່ນ ໂອ້ຍ ກິນມັນເນາະ ມັນ ບໍ່ມີແລ້ວ ຄັນຊິໄປກິນນັ້ນອີ່ມກິນທີຄືອັນເຂົ້າເຮົາກິນນັ້ນ ລາບກັບລາບຊີ້ນແກງປານີ້ເຊົາໂລດ. ກິນກັບໝົກກິນແຕ່ມັນນັ້ນແຫຼະ ເນາະ ກິນກັບຫຍັງ? ແລ້ວກິນກັບອັນໝົກມັນ ກິນກັບລາບຊີ້ນ ມັນຊິຖືກກັນບໍ່ຊັ້ນ? ເນາະ ພໍ່ຕູ້. ເອີ ກັບແກງປາມັນຊິຖືກບໍ່ຊັ້ນ? ໝົກມັນ ກໍກິນແຕ່ມັນນັ້ນແຫຼະ ກິນບໍ່ພໍຕາຍຈັ່ງວ່າ. ກິນພໍດີຢູ່ ກິນພໍມີແຮງເນາະ. ບ້ານເມຍຂ້ອຍຜູ້ໄປເອົາຫວ່າງກີ້ນີ້ແຫຼະ. ເອີ ມື້ໄດ້ກິນ ມື້ບໍ່ໄດ້ກິນ ເຂົ້ານັ້ນກໍດີ. ແຕ່ເຂົາກໍຢູ່ໄດ້ເນາະ ພໍ່ຕູ້ເນາະ. ເອົາ ກໍຢູ່ໄດ້ ມັນເຄີຍແຫຼະ ເຄີຍມາຕັ້ງແຕ່ນ້ອຍ ມັນເຄີຍມາແຫຼະ ມື້ບໍ່ໄດ້ກິນກໍອົດເອົາ ບໍ່ພໍຕາຍນັ້ນແຫຼະ ກິນໄປ. ຄັນຍາມມັນເດືອນ 11 12 ຄືເຮົານີ້ລະ ໃຜແດ່ ຄັນຕົກຍາມມັນຝົນບໍ່ ເດືອນ 9 ເດືອນ 10 ນີ້ ເອົາ ໂອ້ຍ ຊິໄປເວົ້າຫຍັງ ແຕ່ເຮົານັ້ນອຶດດຳຄາວນີ້ ແຕ່ຄາວປີນັ້ນ ປີອັນຍຶດອຳນາດຫັ້ນ ອຶດເບິດບ້ານເບິດເມືອງປີນັ້ນນະ ໂອ້ຍ ຊັ້ນມັນອຶດຄັກເນາະ. ກິນກ້ອຍພ້ອມເນາະ ພໍ່ໃຫຍ່ ກິນກ້ອຍຢູ່ໃນປ່າພຸ້ນແຫຼະ ໄປຂໍຮອດເຂົ້າຫວຽດ ຫວຽດມາຢູ່ແຖວເຊໂນ ໄປຂໍນຳມັນ ມັນເອົາເຂົ້າເຈົ້າອັນແດງໆນັ້ນໃຫ້ ເອີ ມາຫຸງກິນຕົ້ມກິນ ໂອ້ຍ ກໍມັນຈະປີດຽວນະໄດ້ອຶດ ປີດຽວນະ ຈົນຢາກຕາຍແລ້ວ ກະເຊີນມັນຄືເຂົາ ເອີ ຄືເຂົານະອຶດ ຢ່າງປີນັ້ນ ໂອ້ຍ ເຈົ້າໂລດ ຕາຍອີ່ຫຼີໂລດ. ອົດຫຍັງກໍໄດ້ ອົດເຂົ້າອົດນ້ຳ ຕາຍ. ຄືຄູ່ມື້ນີ້ ໂອ້ ໄດ້ 300 ປາຍ ຄືຄູ່ມື້ນີ້ ໂອ້ຍ ເວົ້າພຽງແຕ່ເກືອໄກ່ກໍຍັງເບິດ ເດືອນໜຶ່ງສອງສອບແລ້ວ ເຂົາ ເກືອໄກ່ຫັ້ນ ເອີ ເຂົ້າເປືອກນັ້ນໃດ ໂອ້ ເດືອນໜຶ່ງສອງສອບ ຈັ່ງເອົາຂຶ້ນໄປມ້ຽນໃຫ້ເກືອໄກ່ໃນເຮືອນ ກໍຄືເອົາແບບສອງສອບເຂົ້າເປືອກໃຫ້ພໍ່ຕູ້ກິນກັນ ຫ້ວຍ 4-5 ເດືອນພຸ້ນລະຊິເບິດນີ້ເນາະ ມັນບໍ່ກວ່າບໍ່? ໄດ້ຢູ່ 3 ເດືອນ 3 ຫຼື 4 ເດືອນເບິດ. ຈົນມັນເປັນກິນເຂົ້າມີແຊບພຸ້ນແລ້ວເນາະ ພໍ່ຕູ້ເນາະ ມັນດົນເນາະ. ເອີ ເປັນເຂົ້າເກົ່າແລ້ວມັນ ເນາະ. ເຂົ້າປີກາຍນີ້ກໍຍັງຢູ່ໄດ້ສີ່ສອບນັ້ນເດາ ເອົາມ້ຽນຢູ່ລຸ່ມມັນຫັ້ນ. ເອີ ແຕ່ວ່າຈະຄົ້ນ ເນາະ ພໍ່ຕູ້ ຊິຂາຍຊະປີນີ້ ມັນເປັນເຂົ້າເກົ່າແລ້ວ ຂາຍຕົວເກົ່າອອກ ມັນກິນບໍ່ເບິດເດ້ ບັດນີ້ຮອດເດືອນ 12 ເອີ ກໍເລີຍປະໄວ້ຫັ້ນ ເອົາຊຸມລົງໄປເຕັງມັນ ຍັງຢູ່ 100 ປາຍພຸ້ນເດ້ເຂົ້າ ຢູ່ໃນເລົ້ານີ້ ມີຢູ່ກອງ 120 ຊອບ ຈັ່ງວ່າຟັງເບິ່ງ ນີ້ເນາະ ຈັກສີ່ຫ້າມື້ຊິ ເຂົາຊື້ໂລໜຶ່ງຫຼາຍປານໃດ ຊິໄປຖາມເບິ່ງເຂົາເດີ. ໂລ 7000 ປາຍແລ້ວພໍ່ຕູ້ ດຽວນີ້ນະ. ຮະ? ໂລ 7000 ປາຍ ດຽວນີ້ໃດ? ແມ່ນ. ໂອ້ ມັນຊິຂຶ້ນຢູ່ເດ້ ເບິ່ງນີ້ ໂຕໜຶ່ງມັນກໍໄດ້ 7 ລ້ານພຸ້ນແຫຼະ ຄັນວ່າ ເນາະ. ເຂົານີ້ກວ່າໂຕນ. ເອົາ 100 ປາຍຊອກ ເນາະ ມັນກໍກວ່າແລ້ວໂຕນເນາະ. ແມ່ນ 120. ຂາຍເຂົ້າເບິດນີ້ກໍ ໂຍ ມັນກໍໄດ້ແລ້ວຫວ່າງ 30 ລ້ານ. ບໍ່ຢາກເວົ້າ ຢ່າງຕ່ຳນີ້ໄດ້ 30 ລ້ານ. ຂາຍໝົດໄປຮ້ອຍເອົາໄວ້ເຮົາເດີປະຕູເອີຍ. ເອົາຂາຍໝົດເຫຼົ້າ ປະຕູເວົ້າຄຳຮ້ອຍ ເຮົາບໍ່ຂາຍດອກ ຄືຊິປະມ້ຽນດອງຊາວ ລູກລະຜູ້ມາ ອັນນີ້ນັ້ນ ມັນໃຫ້ຂາຍອອກເບິດແລ້ວ ເອົາມ້ຽນດອງຊາວມັນນະ ຢ່າ. ແມ່ນແລ້ວ ເປັນເຂົ້າເກົ່າຂາຍໄປໄວ້ກິນເພິ່ນ. ມັນບໍ່ຢາກ ເພິ່ນໄປສັ່ງເອົາລົດອັນກ່ຽວເຂົ້າແລ້ວເດ້. ໂອ້ ມາຢືມເງິນນຳພໍ່ນີ້ໄປຊື້ລົດກ່ຽວເຂົ້ານຳ. ເພິ່ນໄດ້ 3 ແສນ ຊັ້ນກໍບໍ່ໄກດອກ. ຄືວ່າແຫຼະ ໝໍນີ້ມັນມາເຮັດຢູ່ແລ້ວ. ຢາກຢືມເງິນນຳພໍ່ ເອົາລູກເອີຍ ໄປເຮັດ ມີແນວເຮັດແລ້ວກໍເຮັດ. ພໍ່ນີ້ບໍ່ມີປັນຍາຫຍັງດອກ ເບິດແຫຼະ. ຝາກກໍຝາກແມ່ນກິນດອກເບ້ຍມັນຊື່ ດອກເບ້ຍກໍດອກເບ້ຍປີ. ປີໜຶ່ງໄດ້ກິນຈັກລ້ານພໍ່ຕູ້? ເອົາ 5 ເປີເຊັນ. ອັນເຂົາໃຫ້ 5 ເປີເຊັນ ກໍກິນແຕ່ລະ 2 ເປີເຊັນໜຶ່ງ. ກິນ 2 ເປີເຊັນ ມັນຂຶ້ນມາ ຂຶ້ນ ມາ ດຽວນີ້ຂຶ້ນຮອດ 5 ໃຄລະບໍ່ເນາະ. ເຮົາໄປເອົາເຂົາ 10 ເປີເຊັນໃດ໋. ແມ່ນ ຄັນເຮົາຢາກຕ້ອງການນຳເຂົາ 10 ເປີເຊັນໃດ໋. ແມ່ນໄດ໋ພໍ່ຕູ້ເອີຍ. ບັດເຮົາເອົານຳເຮົາ ເຂົາເອົານຳເຮົານະ 5 ເປີເຊັນເດນີ້. ເງິນລ້ານນັ້ນ 250,000. ໄລ່ເອົານະຫັ້ນແຫຼະ ເນາະ ເງິນບາດ. ເອົາເງິນນຳພໍ່ຕູ້ຊື້ເຄື່ອງປັ່ນເຂົ້າບໍ່ຕູ້? ຟັງເບິ່ງອັນຫຼານນີ້ແຫຼະວ່າ ຄັນວ່າຫຼານມັນບໍ່ໄດ້ແລ້ວກໍຊິໃຫ້ໝໍນີ້ອອກໄປແລ້ວ ໄປຖອນອອກມາແລ້ວໄປຊື້ລົດ ເປັນຈັ່ງໃດ. ຊື້ລົດ ແລ້ວກໍຊື້ລົດອັນແນວອັນປັ່ນເຂົ້າຫັ້ນແດ່. ໃຫ້ຊື້ ບໍ່ໃຫ້ຊື້ອັນອື່ນ ໃຫ້ຊື້ເອົາລົດຮຸນໄດ ແນວແກ່ເຂົ້ານັ້ນນະ ເຮົາໄປ ເນາະ ກ່ຽວຂອງເຂົາແລ້ວກໍ ໃສ່ລົດ ເຮົາຂຶ້ນໃສ່ລົດເຮົາ. ແມ່ນ ສະບາຍ ໄວພ້ອມ ໄວພ້ອມອີກ. ມັນໄວ ໃສ່ລົດນະ ນີ້ໃຄກວ່າລົດໄຖໄດ໋. ຄັນລົດໄຖນະ ໃຊ້ຕອນລຸຍຂີ້ຕົມຊະເນາະ. ລົດຕົວນີ້ໄວ ຂີ້ຕົມນີ້. ບອກເພິ່ນແນວນັ້ນ. ແມ່ນຢູ່. ໂດຍ ໂດຍ. ວ່າຟັງເບິ່ງ ຟັງເບິ່ງນີ້ແຫຼະ ຄັນວ່າມັນກໍຊິເອົາມາ ເອົາໝໍນີ້ແຫຼະ ບໍ່ຊົງຊິໄດ້ດອກ ເອົາລູກໃພ້ມາເຮືອນ. ເປັນແນວໃດ? ເຂົານັ້ນລູກຜູ້ດຽວ ໃນດອງນັ້ນ ໂທແມ່ຍິງຜູ້ນີ້ນະ. ລູກຊາຍ ລູກຊາຍນະສອງ. ຕົວເອງວ່າເອົາລູກໃພ້ນະມາເຮືອນຊະ ລູກຜູ້ນີ້ນະໃຫ້ຂ້ອຍເອົາມາຢູ່ພີ້ຊະວ່າ. ມາລ້ຽງຂ້ອຍນີ້ວ່າ ຟັງເບິ່ງກ່ອນຕາດອງ ຟັງຮອດມື້ໃດ ຂ້ອຍບໍ່ໃຫ້ຟັງ ຊິມາເຮັດໂລດ ພວກຂ້ອຍຍັງນີ້ ບັດຂ້ອຍຕາຍພຸ້ນບໍ່ຈັ່ງຊິມາເອົາມາເຮັດ. ຂ້ອຍເວົ້າຊື່ເດ້ ຂ້ອຍເວົ້າຫຼາຍເດ້ຂ້ອຍນະ ເນາະ. ຂ້ອຍຈະວ່າຊິຂາຍໄປນຳ ຈັກໜ້ອຍນັ້ນ ປ້າແມ່ນີ້ລູກມັນຊິຂ້າກັນນອນນາຂ້ອຍ ຂ້າແລ້ວ ຜູ້ນັ້ນກໍຢາກໄດ້ຜູ້ນີ້ໄດ້ ຈັກໜ້ອຍ ລູກຫຼາຍຄົນຊ້ຳເນາະພໍ່ຕູ້. ເອົາແລ້ວ ລູກມັນຫຼາຍ ລູກເມຍເກົ່າ. ຂ້ອຍຈະປະມ້ຽນ ແຕ່ວ່າຄັນຂ້ອຍເອົາເມຍແລ້ວ ຂ້ອຍກໍຊິປະມ້ຽນພໍແຕ່ເຮັດກັບເມຍຂ້ອຍຫັ້ນລະ ຢ່າໂລດ ຂ້ອຍບໍ່ວົນວາຍດອກ. ເອົ້າ ປະມ້ຽນຈັກໜ້ອຍ ໝໍນັ້ນກໍວ່ານາພໍ່ແຕງ ໝໍນີ້ກໍນາພໍ່ແຕງ ອັນບໍ່ຕາຍແລ້ວໃດ໋ ກະດຽວນີ້ເຂົາບໍ່ຮ້ອງວ່າພໍ່ດອກ ຢ່າມັນ ບໍ່ຮ້ອງແລ້ວ ນາບໍ່ຄ່ອຍຫ້ອຍບໍ່ຢຽບເນາະ. ຄັນວ່າ ໂອ້ຍ ພໍ່ເອີຍ ເປັນໃດ ຢູ່ດີມີແຮງບໍ່ ຊັ້ນຊີ້ ຖາມຂ່າວ ຖາມຂ່າວໃຄແລ້ວບໍ່? ເຂົາບໍ່ຖາມຮອດຂ່າວ ບໍ່ຖາມແລ້ວກໍບໍ່ຖາມ. ອັນນັ້ນແຫຼະ ຜູ້ລາງຄົນວ່າ ອັນລູກເຈົ້າເປັນໃດ? ເອົາ ບໍ່ໄດ້ເປັນຫຍັງເດ້ ຊິເປັນງົວກໍບໍ່ເປັນ ຄວາຍກໍບໍ່ເປັນ ເປັນຄົນຄືເກົ່າມັນແຫຼະ. ຂ້ອຍເວົ້າແຈ້ງແລ້ວ ເຂົາຈະຮ້າຍຕາຍກໍຮ້າຍ ຂ້ອຍຕອບເຂົາແນວນີ້ໄດ໋. ໂດຍ. ໂດຍ. ເຂົາກໍຢາກຖາມວ່າ ອັນລູກເຈົ້າເປັນໃດ ບໍ່ຈັກມາ ຈັ່ງບໍ່ມາເບິ່ງເຈົ້າຫັ້ນແຫຼະ ເຂົາຢາກຖາມຕົວນັ້ນແຫຼະ. ແມ່ນໆ ເຂົາບໍ່ຖາມ ຂ້ອຍກໍຕອບໄປແນວໃໝ່ໂລດ. ເຂົາວ່າແນວຢາກຮ້າຍ ລູກເຈົ້າເປັນແນວໃດ? ເຂົາວ່າ ເອົາ ເປັນຄົນ ບໍ່ໄດ້ເປັນງົວເປັນຄວາຍດອກ ຂ້ອຍວ່າ. ມັນຫາກໄດ້ ມັນບໍ່ມາຢຽບມາຄອຍນະ. ຄັນຕາຍແລ້ວ ເອົາ ໂອ້ຍ ໝໍນັ້ນກໍນາພໍ່ແດງໄດ໋ນີ້ ຢາກໄດ້ນາ ຢາກຂາຍ ຢາກໄດ້ເງິນ. ຄືກັນກັບດຽວນີ້ແຫຼະນີ້ ອີ່ຄຳມານັ້ນ ລູກກົກໄດ໋ນັ້ນ. ພໍ່ຄຳແມ່ຄຳ ຂາຍເບິດນະພໍ່ເອີຍ ຂາຍໂລດ ຂາຍເບິດນະ. ຂອງຂາຍແລ້ວຢາກມາຂໍ ຢາກມາຢືມນະ ຮູ້ຈັກລາຍການມັນແລ້ວ. ຢູ່ໃຫ້ພໍ່ຂາຍແລ້ວກໍຊິມາຢືມມາເອົາເງິນນຳພໍ່ຢູ່ນີ້ບໍ່? ແບບນີ້ບໍ່? ເຮົານະເປັນພໍ່ແລ້ວ ເຮົາເຮັດໃຈດີໆ ເອົາ ເຫັນບໍ່ກີ້ນີ້ນະ. ຮ້າຍ ບັດນີ້ມາຢາກໄດ້ຊຳມະໂນ ບັດບໍ່ເຫັນວ່າ ເອົາໄປເອົານຳຜູ້ອື່ນພຸ້ນກວ່າ ຄືຈັກວ່າແລ້ວ ເຮົາບໍ່ປາກຊ້ຳ ເອົາໃຫ້. ໄປເຮັດອັນ ໃບອັນໜັງສືອັນນັ້ນ. ແນວນັ້ນແຫຼະຫຍັງ ຄັນວ່າວິດພໍ່ ມັນບໍ່ວິດນະພໍ່ນະ. ແມ່ນເນາະ. ບໍ່ມີແນວໜຶ່ງຕ້ອງມີແນວໜຶ່ງ. ແມ່ນແລ້ວປະຕູເອີຍ. ຄືກັນກັບນາແຫຼະ ມັນວ່າມັນມາຮອດແລ້ວກໍຂາຍໂລດ ຂາຍໂລດ ມັນຂາຍເບິດນະ ຫັ້ນເດ້ ຂາຍເບິດກໍໄດ້ ບໍ່ໄດ້ຄາຫຍັງ ຂອງນາບໍ່ແມ່ນນາໃຜ ນາເຮົາ. ພູດນີ້ກໍຊື້ເອົານີ້ ພູດທາງເທິງນີ້ ພູດໂຕນີ້ກໍພູດໂຕເອງນີ້ ພູດທາງລຸ່ມໂຕພຸ້ນກໍຫ້ອງນ້ອງສາວ ຊື້ເອົາສາມພູດພຸ້ນ. ມາຄືອັນນີ້ ຊິຂາຍອອກພູດໜຶ່ງ. ແມ່ນແຫຼະ ຫຼາຍໂພດເນາະປະຕູເນາະ. ເອົາມ້ຽນໄປຫຍັງ ເອົາມ້ຽນກໍຄືຂ້ອຍເວົ້າອັນສູ່ຟັງນີ້ແຫຼ້ວ. ເອົາມ້ຽນໃຫ້ເຂົາຜິດກັນນັ້ນ ເນາະ. ຈັກໜ້ອຍເຂົາ ເຮົາຊິຂ້າກັນພຸ້ນແຫຼະເນາະ ນານີ້. ກໍເຫັນຫຼາຍຄົນຄອບຄົວແລ້ວເນາະ. ເອົາແລ້ວ ມັນຫຼາຍຄົນ ຜູ້ນັ້ນກໍຢາກໄດ້ ຜູ້ນີ້ກໍຢາກໄດ້ ໂຍ.